ສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເໝິດສູ່ຄູ່ສູ່ຄົນ ບໍ່ວ່າທາງຝັ່ງລາວ ທາງຝັ່ງໄທ ຫຼືຕ່າງປະເທດ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈຳໝ່ຳອີກແລ້ວ. ກະຕອບພໍ່ເຖົ້າຄູນ ຫຼືວ່າບ້ານ ໄປຫານ້ອງແອນນາ ເບິ່ງພໍ່ເຖົ້າເຮັດຫຍັງ. ກິນເຂົ້າແລ້ວບໍ່ພໍ່ເຖົ້າ? ສະບາຍດີພໍ່ເຖົ້າ. ກະປູແລ້ວເດ້. ແມ່ເຖົ້າໄປຂຸດກະປູບໍ່? ກະປູແລ້ວ. ໄດ້ກິນແລ້ວບໍ່ນ້ຳຫວານຄືນນີ້? ກິນແລ້ວຄືນນີ້. ອັນນີ້ມາໃຫ້ນ້ອງແອນນາ ຢ້ານເພິ່ນບໍ່ມີຂອງກິນຢູ່ຜູ້ດຽວ. ແມ່ເຖົ້າບໍ່ໄດ້ອອກມາເນາະ? ອອກມາລະ. ອອກມາແລ້ວບໍ່? ອອກມາ. ເຈົ້າໜຶ້ງຫຍັງຊະພໍ່ເຖົ້າ? ໜໍ່ໄມ້. ໜໍ່ໄມ້ທົ່ງບໍ່? ໜໍ່ໄມ້ທົ່ງ ແລ້ວມາໝົກໜຶ່ງ. ໂອ້ ເຮັດໝົກເອົາບໍ່? ໝົກໜຶ່ງ. ອໍ ໄປຂຸດ ເຂົາໄປຂຸດກະປູ. ໂດຍ ໂດຍ ເອົາ ໄປຫາແມ່ເຖົ້າກ່ອນ ຄິດວ່າເພິ່ນບໍ່ອອກມາ. ມາແລ້ວ ມາ. ອໍ. ເຜືອກ ກະເຜືອກແມ່ເຖົ້າຄຳຫັ້ນແຫຼະ ເຮົາປູກໄວ້ແລ້ວກະກົ່ນໄວ້ຍາມນີ້ ຂ້ອຍຊິປູກໃໝ່ອີກ. ອັນລຳມັນກະອ້ອມກະໄດ້ເນາະ. ກອງຟືນສາວນ້ອຍ. ໄປທາງໃດເດ້ແມ່ເຖົ້ານະ? ແມ່ເຖົ້າ ມາແລ້ວບໍ່ແມ່ເຖົ້າ? ຫາ ຢູ່ເຕົາຖ່ານ. ເພິ່ນກອງຟືນບໍ່? ສະບາຍດີແມ່ເຖົ້າ. ໂອ້ ແລ້ວລະເດ້ນີ້ ຈັກລົດແລ້ວນີ້? ໂອ້ຍ ແລ່ນມາສົ່ງລູກນີ້. ແລ້ວຈະເອົາໄປໃສ? ແລ້ວຈະເອົາໄປໃສ? ແຕະເທິງບໍ່? ອັນນີ້ ແຕະເທິງນີ້ ມາພີ້ເດ້. ເອົາມາໃກ້ນີ້. ເອົາອັນນັ້ນ ເອົາອັນຄົດນັ້ນມາໃຫ້ແດ່. ເຮົາວ່າແມ່ເຖົ້າຄືບໍ່ອອກມາວານ ເອົາໂຕນີ້ບໍ່ແມ່ເຖົ້າ? ວ່າ ໂຕນີ້ ອັນນີ້ ກໍຍໍແລ້ວມັນ ຍັງເອົາບໍ່ຂຶ້ນ. ມາເມື່ອວານນີ້ຢູ່ດາຄືນ ເອົາມາແລ້ວກໍສົ່ງໄປເອົາຄືນເລີຍ ເປັນຄ່າເຮັດຄືນ. ນີ້ບໍ່? ເອົາໄປ. ນີ້ບໍ່? ນີ້ເຂົ້າເດ້ນີ້. ເຂົ້າບໍ່? ເຂົ້າເດ້. ເຈົ້າຊິໄປພູມັນພຸ້ນ. ໄປພຸ້ນບໍ່? ໄປພຸ້ນ. ເອົານ້ຳຫວານມາໃຫ້. ນີ້ ໄດ້ລະ ນີ້ກໍໄດ້. ນະ ເດີນີ້ກໍເອົາໄປເລີຍ. ເອົາຂຶ້ນບໍ່? ຄົດເອົາຂຶ້ນ. ຄົດກໍຢ່າມັນ ຄົດກໍເອົາຂຶ້ນ. ມາພີ້ເດີ. ຮະ? ໃສ່ແຂນນີ້ເນາະ. ແຂນນີ້. ນີ້ ແຊມມາເດີ. ນີ້ ເປັນແຊມ ອັນນັ້ນກໍເອົາຂຶ້ນບໍ່? ເລື່ອຍໆກ່ອນ. ເດ້ ອັນນີ້ ຮາກຕົວນີ້ ພັນກ່ອນ. ໂອ້ຍ ຕາຍແລ້ວ ໄມ້ຂຸດຍັງລອດ. ເຈົ້າກິນເຂົ້າແລ້ວບໍ່ເຈົ້ານະ? ຍັງບໍ່ທັນໄດ້ກິນເຂົ້າເລີຍ. ຍ່າງມາບໍ່? ຍ່າງມາຈົນຮອດ. ເອົາ ນ້ຳຫວານມາເຖົ້າ ຄັນບໍ່ມີກໍກິນກັບເຂົ້າ. ນ້ຳຫວານເຜືອກເຈົ້າແຫຼະ ປູກເຜືອກເຈົ້າ. ແມ່ນ. ຄົນດົນແຫຼະ ຍັງບໍ່ທັນໄດ້ປູກ. ໂອ້ຍ ຂ້ອຍກໍຍັງປີນີ້ໄດ້ໜ້ອຍ ສອງສາມໂຫນີ້ ຕະເວັນປູກຈ້ະ. ປູກພໍໄດ້ກິນ ກ້ານມັນກໍອອມກິນ. ໝົດແລ້ວບໍ່? ໄປຕູບພຸ້ນລະ ກິນເຂົ້າກັບນ້ຳຫວານມາເຖົ້າເອີຍ. ເຮົາກໍມາຈອບ ຄິດວ່າອັນ ເຈົ້ານອນພີ້. ວ່ານີ້ກໍໄມ່ມາ. ອໍ ເອົານ້ຳຫວານມາໃຫ້ແມ່ເຖົ້າ ຄືນນີ້ເອົາໃຫ້ພໍ່ເຖົ້າຄູນ ໃຫ້ສາວນ້ອຍ ບໍ່ໄດ້ຖ່າຍຄລິບດອກ ໃຫ້ກິນຍາມມື້ແລງ ກິນກັບເຂົ້າ. ເຮົາເລີຍຖາມຫາເຈົ້າຢູ່ ຍຳສະຫຼັດ ເມຍເຮັດຍຳສະຫຼັດມື້ວານນີ້ ກໍເລີຍໃຫ້ເຂົາກິນ. ແມ່ເຖົ້າບໍ່ໄດ້ອອກມາ ຄົນຫຼາຍແດ່ ກໍເລີຍວ່າ ໂອ້ຍ ໃສ່ຕູ້ເຢັນໄວ້ກໍຢ້ານມັນບໍ່ແຊບ ເລີຍເຮັດນ້ຳຫວານມາສູ່ເຈົ້າ. ກິນເຂົ້າແລ້ວບໍ່ ແອນນາ ຢູ່ຜູ້ດຽວໄດ້ຫຍັງກິນ? ຈະກິນຫຍັງ? ໜຶ້ງເຂົ້າບໍ່ນ້ອງແອນນາ? ສະບາຍດີນ້ອງແອນນາ. ສະບາຍດີ. ໄດ້ຫຍັງກິນຕອນເຊົ້ານີ້? ໄດ້ຫຍັງກິນ? ໄດ້ຫຍັງກິນຕອນເຊົ້າ? ເດ້ ນ້ຳຫວານ ນ້ຳຫວານມາໃຫ້ ແລ້ວແມ່ເຖົ້າກິນເຂົ້າກັບນ້ຳຫວານ. ແມ່ເຖົ້າກິນນ້ຳຫວານ ຂຸດກະປູໄດ້ບໍ່ວານນີ້? ບໍ່ໄດ້ໄປບໍ່? ໄປເຮືອນໃໝ່ ໄປເຮືອນໃໝ່. ອໍ ຕັດພື້ນຊ່ອຍແມ່ເຖົ້າ ໄປຕັດພື້ນຢູ່ພຸ້ນ. ຮອດພໍລົດແລ້ວບໍ່? ພໍແລ້ວ. ອໍ ເຂົາໄປເອົາ ມື້ນີ້ໃຫ້ພໍ່ສາວທອງໄປເອົາ. ພໍ່ສາວທອງແລ້ວພໍ່ເຖົ້າຄູນເນາະ ພໍ່ນ້າເນາະ. ຊ່ວງນີ້ກໍຍັງບໍ່ທັນໄດ້ເມືອເຊໂນ ເຮັດຕູບເຮັດເຮືອນໃຫ້ພໍ່ເຖົ້າແລ້ວພຸ້ນແຫຼະ ຈຶ່ງຊິເມືອເຮັດໃຫ້ມັນແລ້ວຢູ່ເຊໂນ ຫາເກັບກະສອບມາໃຫ້. ແມ່ເຖົ້າລາວໄປຂຸດກົບເດ້ ໄປກັບສາວນ້ອຍແມ່ນບໍ່? ມື້ນັ້ນເພິ່ນກໍໄດ້ສາມໂຕບັກໃຫຍ່ເນາະ ໂຕບັກໃຫຍ່. ໄປນຳກັນບໍ່ແມ່ເຖົ້າມື້ນະ? ໄປນຳກັນ ຂ້ອຍບໍ່ໄດ້ຈັກໂຕ. ໄປກະ ມັນຢູ່ໃນຮູກະປູໃດ ບໍ່ ກົບນະ ຂີ້ພຸ້ນກະແດງອັນນັ້ນ ສະຫຼາມອັນນັ້ນ ບໍ່? ມັນໄດ້ປືດ ປືດແລ້ວມັນຍ່າງ ມັນເຮົາບ່າວບໍ່ໄດ້. ໂອ້ ເຂົ້າເບົ້າບໍ່? ປືດບໍ່ຕອງນັ້ນ. ໂດຍ ໄດ້ ເຮົາໄປຕັດໂຄອີນັ້ນ ອຳເພີແມ່ເພິ່ນຂຸດ. ໂດຍ ໂຄອີນ້ອຍນັ້ນ. ອໍ ມື້ນັ້ນນະ ມີໄດ້ຈັກໂຕ? ນ້ຳຫວານເຜືອກ ນ້ຳຫວານເຜືອກ ແຊບ ນ້ຳຫວານເຜືອກ. ເຮັດຈົນຄ່ຳແລ້ວ ວ່າຊິໄປສີດເບັດມາໃຫ້ ເອົາປາມາໃຫ້ນ້ອງແອນນາ ພໍໄດ້ກິນ. ໂອ້ຍ ເຈົ້າໄປຢູ່ໂຮດໄມ້ກໍໄດ້ກິນເຜືອກໝົດມື້ເລີຍ. ຄືນນີ້ກະກິນນັ້ນຕົ້ມອັນຫຼານມາຄືໄປເມັນຫວານນີ້. ຢ່າ ນັ້ນແມ່ນນະ ກິນກັບແມ່ເຖົ້າ. ແມ່ເຖົ້າຈົ່ງໄວ້ໃຫ້ກໍໄດ້. ເຂົ້າກໍມີທັນໄດ້ເຂົ້າ. ບໍ່ແມ່ນສຸກຫຼືບໍ່ເຂົ້ານ້ອຍນະ? ຍາມໄປ ຄົບໄດ້ແລ້ວ ຍາມແຫຼະ. ເຈົ້າໝົກບໍ່ ຫຼືແມ່ເຖົ້າໝົກ? ແມ່ເຖົ້າ ແມ່ເຖົ້າໝົກ. ອໍ ຈັກໜ້ອຍກໍສຸກແລ້ວ ຕົ້ມດົນນັ້ນບໍ່ພໍ່ເຖົ້າ? ເອີ. ບໍ່ຮູ້ວ່າມື້ນີ້ເຂົາອອກມາບໍ່ ຫຼືວ່າເຂົາຢຸດ. ນັ້ນແຫຼະ ກໍຖາກໄວ້ພໍ່ເຖົ້າ. ຕັດເຊົ້ານີ້ ໂອ້ ເຈົ້າຕັດບໍ່? ເຂົ້າໄປຕັດໃນປ່ານີ້ ພຸ້ນແຫຼະ ບ່ອນ ແບກມາເລີຍບໍ່? ແບກມາເລີຍ. ອໍ ໄມ້ມັນອ່ອນ ມັນເຕາະງ່າຍ ໄມ້ ໄມ້ຫຍັງເກາະແມ່ເຖົ້າ? ໄມ້ແກງແຊງ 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 ແມ່ນໝົດແຫຼະ ເຕາະ ມັນເຕາະງ່າຍ ເຕາະເຫຼັກງ່າຍ. ອໍ ບໍ່ດູດປານໃດເນາະ. ບໍ່ຄືໄມ້ອັນນັ້ນ ເສົາສຸດທ້າຍນະ ມັນດູດ. ໂອ້ ໄມ້ນັ້ນ ແຂງຂະໜາດເນາະ. ບໍ່ເຂົ້າຈັກເຫຼັ້ມເນາະ. ເຂົ້າເຫຼັ້ມໜຶ່ງ ເຂົ້າເຫຼັ້ມດຽວ. ໂອ້ ເພື່ອຊິເຂົ້າກໍບໍ່ງ່າຍ. ມັນງາມແລ້ວຕັດເອົາຊິ ກໍໄດ້ວ່າມັນເຕາະໄດ້ງ່າຍຊັ້ນດອກ. ບໍ່ ຄັນມັນແຫ້ງນີ້ແຮງບໍ່ເຂົ້າເລີຍ. ແຫ້ງບໍ່ເຂົ້າເລີຍ ມັນແຫ້ງນະ. ຄັນມັນແຫ້ງບໍ່ເຂົ້າເລີຍ. ອັນນີ້ມັນຍັງດິບຢູ່ໄດ໋. ວ້າ ຕົກແຂງອີ່ຫຼີໄມ້ນະ. ມັນແຫ້ງນີ້ບໍ່ເຂົ້າເລີຍ ຈະເບິ່ງດູ ມັນແຂງເດ້ ຄືກັບໄມ້ອັນເຮົາມາເຮັດອັນນັ້ນແຫຼະ. ສ່ຳໄມ້ແດງ ສ່ຳໄມ້ແດງນັ້ນແຫຼະ. ແຂງອີ່ຫຼີ ແຂງແຮງ. ໂອ້ຍ ຈົກເຂົ້າບໍ່ແມ່ເຖົ້າ? ເພິ່ນແມ່ເຖົ້າຈົກເຂົ້າ ກິນເຂົ້າກັບນ້ຳຫວານ ເຂົ້າເພິ່ນທັນໄດ້ຊ່ວຍ. ເຖົ້າລະໄມ້ແລ້ວກໍໄປ ແກ່ພື້ນບໍ່? ເຮົາມາຫາແກ່ພື້ນຫວາ? ແກ່ພື້ນກໍ ຍັງຄາວຽກຢູ່ເນາະ. ຄານີ້ແຫຼະ ແລ້ວພຸ້ນແຫຼະ ແລ້ວພຸ້ນແຫຼະເນາະ. ນັ້ນເນາະ ສ້າງແລ້ວຈັ່ງກະຄັກກັນ ສວຍງາມນັ້ນເນາະ ໄມ້ໃນສ້າງແລ້ວກະຄັກເລີຍງາມ. ແມ່ນ ເອົາອອກເລີຍ ເອົາລົງເຮັດຟືນເລີຍຫັ້ນນະ. ສ້າງເຖິງຍັງຕະລຳມັນນະ ຈະເຖິງຄັກ ສາມ ເປັນໄດ້ ນ້ຳໝອກລົງເນາະ ໂອ້ ນີ້ສັງກະສີຫຍັງ ນ້ຳໝອກລົງພໍ່ເຖົ້າເອີຍ. ແຕ່ເຊົ້ານີ້ກິນເຂົ້າແລ້ວບໍ່? ກິນກັບຫຍັງ? ຍັງ ຖ້າແມ່ເຖົ້າ ຖ້າແມ່ເຖົ້າມາກິນກັບໝົກໜໍ່ໄມ້ຫັ້ນແຫຼະເນາະ. ໜໍ່ໄມ້ ຂຸດຢູ່ບ່ອນເກົ່າຫັ້ນແຫຼະເນາະ ເອົາແມ່ນແຖວເກົ່າຫັ້ນແຫຼະ. ວານນີ້ກໍເອົາອັນນັ້ນຕົວໜຶ່ງບໍ່ທັນມັນ ກົບ. ເອີ ກົບບັກໃຫຍ່ໜຶ່ງ. ໂອ້ ມັນ ນັ້ນແຫຼະ ມັນດອງໄປເສີຍ. ໂອ້ ບໍ່ທັນຊ້ຳ ດອງໄປເລີຍ. ສ່ວນຫຼາຍມັນຈະຢູ່ໃນຮູກະປູເດ້. ເອີ ມັນຢູ່ຕາມ ມັນມີນ້ຳແລ້ວແມ່ນໂລດກົບນະ ຖ້າມັນຊຸ່ມ. ມັນຄວັດບໍ່ເປັນ ໂຕອາໄສຢູ່ຮູໝູນັ້ນ. ເອີ ຢູ່ຮູໝູແຫຼະ ດຸດໆໆໆເຂົ້າໄປແລ້ວແຫຼະ. ນັ້ນແຫຼະ ມັນດຸດເຂົ້າໄປແລ້ວກໍຢູ່ແລ້ວ. ຍາມນີ້ກໍໃສ່ຕຸ້ມໄດ້ເນາະ ມັນເຂົ້າຄືກັນເດ້. ມັນບໍ່ອອກ ຄັນມັນຊຸ່ມອະ ບໍ່ອອກໄດ້ ບໍ່ອອກບໍ່ ຫຼືມັນເຂົ້າເບົ້າບໍ່ພໍ່ເຖົ້າ? ເບົ້າ ບໍ່ອອກແລ້ວຍາມນີ້. ໂອ້ ພຸ້ນແຫຼະ ຝົນຕົກພຸ້ນໄດ໋. ໂອ້ ບໍ່ອອກເລີຍແຫຼະ ບໍ່ອອກເລີຍ. ມັນຢູ່ໄດ້ແນວໃດເນາະ? ນັ້ນແຫຼະ ເປັນບໍ່ເບົ້າ ມັນບັກໃຫຍ່ເບົ້າ. ແມ່ນແຫຼະ ບໍ່ອອກ ຄືກັບແລ່ນກັບນັ້ນແຫຼະ ແລ່ນກັນ ຮອດໄດ້ 11 ແລ້ວກໍຂຶ້ນກົກໄມ້ ແລ້ວກໍຢູ່ໂກນເລີຍ ບໍ່ມີລົງ ບໍ່ອອກ ບໍ່ອອກເນາະ. ຈັກຢູ່ຈັ່ງໃດຫຍັງວະ ບໍ່ຕາຍເນາະ ບໍ່ໄດ້ກິນ ຈັກມັນກິນຫຍັງ ຫຼືມັນຕັ້ງລົງມາຫາກິນແລ້ວ ເຮົາກໍບໍ່ຮູ້ບໍ່? ພຸ້ນແຫຼະ ຫາກິນແລ້ວ ມັນຕ້ອງມາກິນນ້ຳແຫຼະ. ເອີ ຊອກກິນນ້ຳມັນແຫຼະ. ລົງມາກິນນ້ຳຄືຄົນແຫຼະ ມັນມາຊອກກິນນ້ຳ ຫຼືວ່າມັນມີໝອກລົງ ມັນເລຍໃບໄມ້ບໍ່? ກິນນັ້ນແຫຼະນ້ຳ ໂອ້ ບໍ່ກິນນ້ຳມັນກໍຕາຍແລ້ວເຮີ້ຍ. ແມ່ນແຫຼະ ມັນຕ້ອງລົງໄປຫາກິນນ້ຳຄືກັນແຫຼະສັດ. ນ້ຳແຫຼະ. ໄດ້ແອ້ມໝົດເນາະ ແລ້ວກໍຕອກປະຕູເຂົ້າທາງນີ້ເນາະພໍ່ເຖົ້າ. ເອີ ເອົາເຮັດຕາມເພິ່ນນັ້ນແຫຼະ. ຝາກພໍ່ໆແມ່ໆເປັນກຳລັງໃຈພໍ່ເຖົ້າຄູນແດ່ເດີ ພໍ່ແມ່ພີ່ນ້ອງ. ໂດຍ ມາຮອດນີ້ ບ່າວຈາໝ່ຳຂໍຂອບບຸນຂອບຄຸນ ພໍ່ໆແມ່ໆທີ່ເບິ່ງຄລິບບ່າວຈຳມ່ຳແຕ່ຕົ້ນຈົນຈົບ ໂດຍບໍ່ຂ້າມໂຄສະນາ ເພື່ອເປັນກຳລັງໃຈໃຫ້ບ່າວຈຳມ່ຳເຮັດຄລິບໃໝ່ໆອອກມາໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມ. ຂໍໃຫ້ພໍ່ແມ່ FC ທຸກທ່ານຈົ່ງມີສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບ, ຄິດສິ່ງໃດກໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ. ທຳມາຄ້າຂາຍ ຊື້ໄດ້ຂາຍໝານ, ເຮັດທຸລະກິດອັນໃດປະສົບຜົນສຳເລັດໃນໜ້າທີ່ການງານ. ໂດຍຝາກພໍ່ໆແມ່ໆເປັນກຳລັງໃຈຄອບຄົວບ່າວຈຳມ່ຳ, ກົດຕິດຕາມບ່າວຈຳມ່ຳ, ກົດໄລກົດແຊ, ຢ່າລືມກົດກະດິ່ງ ເພື່ອບໍ່ພາດຄລິບໃໝ່ໆຂອງບ່າວຈຳມ່ຳ. ບ່າວຈຳມ່ຳກໍຂໍຕົວລາພໍ່ແມ່ພີ່ນ້ອງໄປກ່ອນເນາະ. ເຈີກັນໜ້າ. ເອົານ້ຳຫວານມາໃຫ້ນ້ອງແອນນາ, ພໍດີແມ່ເຖົ້າເພິ່ນມາກິນເຂົ້າ ບໍ່ມີຫຍັງກິນ ກໍເລີຍເອົານ້ຳຫວານມາໃຫ້ກິນກັບເຂົ້າ. ໂດຍ.